ສະຫຼອງບໍ່? ສະຫຼອງ. ເນາະ. ແຕ່ບໍ່ຊຽງເພິ່ນຮູ້ສຶກວ່າເພິ່ນຊິມີເຊີໄພຣສ໌ຢູ່ໄດ໋ມື້ນີ້ເນາະ. ບໍ່ຈັນແບ່ງມານຳບໍ່ຊຽງນີ້ເດີ ຈັກຄົນສອງຄົນວ່າຊັ້ນເນາະ. ເພາະວ່າບໍ່ຊຽງຢູ່ຜູ້ດຽວ ມັນກະບໍ່ປອດໄພວ່າຊັ້ນພີ່ນ້ອງເອີຍເນາະ. ກະເອົາຫຼາຍຄົນຢູ່ທີມງານເຮົາ. ເຮີ້ຍ ນ້ອງສອນ ເງິນ ເງິນເດ້ເນາະ. ໂອ້ ເບິ່ງຢູ່ຫັ້ນ ເບິ່ງເລກຢູ່ ເລກອອກແລ້ວມື້ນີ້. ເລກ 800. ໂອ້ ເບິ່ງ ເບິ່ງ ເບິ່ງຫັ້ນ. ໂອ້ ນີ້ເລກຫຍັງ? 255 ສອງ ອັນນັ້ນຕົວຫຍັງຕົວນີ້? 99 99 399 ກັບ ນ້ອງເຈືອງກໍບໍ່ໄດ້ເມືອເລີຍບໍ່ມື້ນີ້? ໂດຍ. ຢູ່ນີ້ເບິດມື້ເລີຍ? ໂດຍ. ໂອ້ ພີ່ນ້ອງເອີຍ ເອົາ ມີແຕ່ສັກໜ້ອຍນີ້ກໍທຳຄວາມສະອາດແລ້ວ ແລ້ວເມືອຫາອາບນ້ຳອາບທ່າ ທາງບ່າວຊຽງເພິ່ນຊິພາໄປກິນເຂົ້າພີ່ນ້ອງເອີຍເນາະ. ເພິ່ນຊິລ້ຽງເນາະ ຈັດຊຸດໃຫຍ່ໃຫ້ວ່າຊັ້ນພີ່ນ້ອງເອີຍເນາະ. ດຽວຕິດຕາມເບິ່ງ ດຽວເພິ່ນຊິພາຜູ້ສາວມາໃຫ້ນ້ອງສອນ. ໂອ້ ອໍ ສອງສາມໂຕນີ້ພີ່ນ້ອງເອີຍ. ໂອເຄ ສາມໂຕຫຼາຍ. ອໍ ໂທ້ ກາງຄືນມາແລ້ວບໍ່ຊຽງເອີຍ. ໂອ້ ລະອຽດຄັກອີ່ຫຼີເຮັດນີ້. ຈັກຈ້າງເພິ່ນເທົ່າໃດນີ້ບໍ່ຊຽງ? ຈັກເທົ່າໃດບໍ່? ຮະ? ເທົ່າໃດເຮົາ? ເວົ້າລາຄາ. ອໍ ໂທ້ ເພິ່ນເຜົາອັນງົວ ລັກງົວຄົນມາເຜົາບໍ່ນີ້? ແມ່ນຳມາເຜົາເນາະ. ປາໂທ້ ຍັງກູກະເລຍແທ້ນີ້ພີ່ນ້ອງເອີຍ. ເອົ້າ ພີ່ນ້ອງເນາະ ຫຼັງຈາກມື້ເຊົ້ານີ້ບ່າວຈັນເຂົ້າມາ ມາບັດນີ້ ປາໂທ້ ແປແປນພີ່ນ້ອງເອີຍເນາະ ປ່າກົງປ່າກ້ວຍ ແປນເອີດເຕີດເນາະ. ໂອ້ ຄັກແນ່ອີ່ຫຼີນີ້ພີ່ນ້ອງເອີຍເນາະ. ເຂົານ້ອງສອນ ນ້ອງເຈືອງ ເລື່ອງທຳຄວາມສະອາດນີ້ ບໍ່ໃຫ້ເວົ້າເລີຍນີ້ພີ່ນ້ອງເອີຍ. ໂອ້ ແປນເອີດເຕີດບາດນີ້ເນາະ ງາມ. ນີ້ ເຫັນໂຄງສ້າງ ເຫັນຮູບຮ່າງຄວາມກວ້າງຂອງບ້ານພີ່ນ້ອງເອີຍເນາະ ແປແປນ ປາທິໂທເນາະ. ນີ້ປ່າອັນຫົວສິງໄຄກັບຫົວຂ່າ ຫົວຂີງ ພີ່ນ້ອງເອີຍ ມີຄົບເບິດເລີຍເນາະ. ນີ້ເພິ່ນປູກໃຫ້ໄວ້ເບິດແລ້ວ ມີແຕ່ຄົວຢູ່ຄົວກິນຢ່າງດຽວເນາະ. ເພິ່ນວ່າກົກກ້ວຍກົກອ້ອຍເນາະ ສາມາດເວລາມັນສຸກມັນຫຍັງເນາະ ກິນໄດ້ ເພິ່ນວ່າພີ່ນ້ອງເອີຍ. ແປນເອີດເຕີດເນາະ ເປັນບ້ານສວນເດີພີ່ນ້ອງເອີຍ ເປັນບ້ານສວນຂອງເອື້ອຍເພິ່ນເນາະ ເພິ່ນເປີດໃຫ້ເຊົ່າເນາະ. ໂອ້ຍ ແຕ່ກ່ອນກໍບໍ່ຮູ້ເດ້ພີ່ນ້ອງເອີຍເນາະ ມາໝູນວຽນຢູ່ນີ້ເປັນປີສອງປີ ບໍ່ເຄີຍເຫັນວ່າຊິມີບ້ານໃຫ້ຊົງໃຫ້ເຊົ່າຈັກເທື່ອເນາະ. ເບິດນຳຫ້ອງເບິດເທົ່າໃດລ້ານແຫຼະພີ່ນ້ອງເອີຍເນາະ. ນີ້ແປແປນງົດງາມບາດນີ້ເນາະ. ອໍ ໂຕ ອັນນີ້ໄມ້ສິງໄພເພິ່ນຕັດອັນນີ້ເນາະ ຕັດແລ້ວກໍເຮັດແຄເຮັດຫຍັງນັ່ງດິນກໍໄດ້ເດ້ນີ້ພີ່ນ້ອງເອີຍ. ໂອ້ໂຕ ອັນນີ້ເປັນຫ້ອງນ້ຳເນາະ ຫ້ອງນ້ຳ. ອໍ ນ້ຳເຕັມແອັດຢູ່ນີ້. ໂອ້ ອ່າງນ້ຳອາບໂຕນີ້ພີ່ນ້ອງເອີຍ. ອັນນີ້ອ່າງນ້ຳອາບເນາະ ໂຕນີ້ອ່າງຖ່າຍໂຕນີ້. ໂອ້ ຄັກໆໆ ພີ່ນ້ອງ. ໂອ້ ແປນຄັກອີ່ຫຼີເນາະ ບໍ່ຊຽງເນາະ ບາດນີ້ເນາະ. ມາກໍບໍ່ທັນ ນ້ອງເພິ່ນເຮັດໂດດ ແລ້ວເລື່ອງມາມາ. ໂອ້ຍ ສະບາຍດີ ສະບາຍດີ. ປ້າ ເຫັນໂຄງເຫັນສ້າງບາດນີ້. ໂອ້ຍ ບໍ່ເປັນຕາຢ້ານຈັກນີ້ເນາະ. ແຕ່ກີ້ຂ້ອຍກະມາເບິ່ງຊ່ວງເຊົ້ານີ້ເນາະ ຂ້ອຍຢ້ານ ຂ້ອຍຢ້ານງູຢ້ານແງ້ວ. ບາດນີ້ໂລດ ໂອ້ ມັນແຫ້ງກວດນີ້ ຈູດອີກຈັກໜ້ອຍຍັງແປນ ແປນເອີດເຕີດ. ອັນນັ້ນເຂົານ້ອງສອນເພິ່ນຈູດບໍ່ນະ? ແມ່ນ. ອໍ ນ້ອງເພິ່ນກໍເຮັດຄັກແນ່ດີນີ້ເນາະ. ເກີນຄາດຄິດ. ປູກກ້ວຍປູກຫຍັງແຕ່ງເບິດເລີຍຫວາ? ແຕ່ງສ້ອມອອກເບິດເລີຍເນາະ. ມັນກໍເປັນໂພດແລ້ວບາດນີ້ພີ່ນ້ອງເອີຍ. ເຕະຕະກ້ອເຕະບານໄດ້. ກາຍ ງາມໆໆ. ອັນນີ້ນ້ອງເພິ່ນກຳລັງເຮັດຫຍັງຫັ້ນນະ? ກຸມຂະມຸມກັນຢູ່. ຄືວ່ານ້ຳມັນຕັນທໍ່ແນວໃດແຫຼະ ນ້ຳຄ່ອຍ. ໂອ້ ອັນນີ້ຫົວຂ່າໄດ້ຢູ່ນີ້ ຫົວອັນ ບ້ານອັນນັ້ນເດ້ນີ້ ບ້ານໄຜ່ເດ້ນີ້ ຢູ່ນີ້. ໂອ້ ບ້ານໄຟ ມີພູມີຫຍັງອີກເດ້ນີ້ ພູຂຽວ ພູອັນນັ້ນນີ້ ຢູ່ນີ້ເລີຍນີ້ພີ່ນ້ອງເອີຍເນາະ ເປັນຫ້າງຢູ່. ເອົາເມືອຝາກໄປຕູ້ໄວ້ບໍ່? ໂອ້ ສະບາຍດີ ສະບາຍດີ. ໄດ້ຢານາງ. ອໍ ຢານາງໄດ້ແລ້ວ. ໄດ້ແລ້ວນີ້. ໂອ້ຍ ຢ່າໄປຫັກ ຢ່າໄປພັນມັນເດີ. ໃສ ອັນກົກເພິ່ນຢູ່ໃສ? ຢູ່ຜູ້ບ່າວສອນເຮັດຮຽບຮ້ອຍແລ້ວ. ຂາດເຄິ່ງ ຂາດແລ້ວ. ໂອ້ຍ ຍັງເສີນີ້ ຈະດີຈ້ະ. ໂອ້ ເນາະ ມົງ ໂອ້ ບ່າວຊຽງເພິ່ນກໍເຜົາງົວຢູ່ພີ່ນ້ອງເອີຍເນາະ. ເຮັດ ເອົ້າ ຟັງເດີ ບ່າວສອນເພິ່ນບອກວ່າເອົາແບ້ມາເຜົາແດ່ເພິ່ນວ່າ. ສະຫຼອງບໍ່? ສະຫຼອງເນາະ. ແຕ່ບ່າວຊຽງເພິ່ນຮູ້ສຶກວ່າເພິ່ນຊິມີເຊີໄພຣສ໌ຢູ່ໄດ໋ມື້ນີ້ເນາະ ເພິ່ນຊິມີແນວຕອບລາງວັນໃຫ້ອັນນ້ອງໆເພິ່ນຢູ່ໄດ໋ນີ້. ແມ່ນ. ແມ່ນບໍ່? ແມ່ນພີ່ນ້ອງ. ເພາະວ່າ ຊຸດໃຫຍ່ບໍ່? ນ້ອງເພິ່ນມາຊ່ອຍແປງທີ່ຢູ່ໝ່ອງເຊົາ. ນ້ອງບ່າວຊຽງເພິ່ນມີເຊີໄພຣສ໌ຢູ່. ບໍ່? ຊຸດໃຫຍ່. ດຽວຕິດຕາມເບິ່ງນຳຊ່ອງລາວ ພີ່ນ້ອງ ອີກຈັກໜ່ອຍ ຈັກໜ່ອຍນີ້ແຫຼະ. ຕອນນີ້ກໍ ອົບ ອົບ ວັງເດີ ລົມຊ້ຳ. ເນາະ ພໍດີເລີຍເນາະ ເຜົາແບ້ເນາະ. ໂທ້ ເຜົາໄດ້ເບິດແລ້ວ. ສະບາຍດີ ສະບາຍດີ. ສະບາຍດີເດີນ້ອງສອນ. ສະບາຍດີນ້ອງເຈືອງເນາະ. ໂອເຄ ຢູ່ ເນາະ. ມາແລ້ວບໍ່? ນ້ຳມາແລ້ວບໍ່? ໂດຍ. ມື້ເຊົ້ານີ້ບໍ່ມາເນາະ ມື້ເຊົ້ານີ້. ມື້ນີ້ມາແລ້ວບາດນີ້. ໂອ້ ຢານາງກະຫົດໄວ້ເດີນີ້ພີ່ນ້ອງເອີຍເນາະ ພໍໄດ້ເລີຍນີ້ເນາະ. ມື້ອື່ນໄປໃສມື້ອື່ນ? ຈັກແຫຼະ. ບໍ່ມີທາງໄປບໍ່? ໂດຍ ຄັນບໍ່ວ່າງແລ້ວກະຊິໄປທາງໄຮ່. ໂອ້ ດຽວວ່າຈັນຊິນັດເຈົ້າໃໝ່ກໍໄດ້ຊະເດີ. ໂດຍ. ດຽວມື້ອື່ນຊິນັດທາງໄຟຟ້າເພິ່ນກ່ອນ. ໂດຍ. ຖ້າເພິ່ນພ້ອມມື້ໃດ ໃຫ້ເຈົ້າຢູ່ເຮືອນມື້ນັ້ນເນາະ. ໂດຍ. ຊິໄດ້ຊີ້ຈຸດວ່າລັດໄປໝ່ອງນັ້ນໝ່ອງນີ້ນະ. ໂດຍ. ພີ່ນ້ອງເອີຍເນາະ ດີໃຈນຳນ້ອງເຈືອງຄືກັນພີ່ນ້ອງ. ເຮີ້ຍ ພຸ້ນບໍ່? ໂອ້ ເພິ່ນຊິເຮັດຫຍັງນະ ເບິ່ງກ່ອນເນາະ. ໂອ້ ຕັ້ງງາມມັນດີເດີ່ນນີ້ພີ່ນ້ອງເອີຍເນາະ. ນີ້ ໃຫ້ນ້ອງສອນມານອນນຳເດີເນາະ ມັນຈັ່ງບໍ່ຢ້ານ. ມີຫຼາຍຄົນຢູ່ພີ່ນ້ອງເອີຍ ເພິ່ນວ່າ ໂອ້ຍ ຊຸມບ່າວຈັນແບ່ງມານຳບ່າວຊຽງນີ້ເດີ ຈັກຄົນສອງຄົນວ່າຊັ້ນເນາະ. ເພາະວ່າບ່າວຊຽງຢູ່ຜູ້ດຽວ ມັນກະບໍ່ປອດໄພວ່າຊັ້ນພີ່ນ້ອງເອີຍເນາະ. ກະເອົາຫຼາຍຄົນຢູ່ທີມງານເຮົາ. ເຮີ້ຍ ນ້ອງສອນ ເງິນ ເງິນເດ້ເນາະ. ໂອ້ ເບິ່ງຢູ່ຫັ້ນ ເບິ່ງເລກຢູ່ ເລກອອກແລ້ວມື້ນີ້. ເລກ 800. ໂອ້ ເບິ່ງ ເບິ່ງ ເບິ່ງຫັ້ນ. ໂອ້ ນີ້ເລກຫຍັງ? 25 2 ເອົາ 25 ໂຕນີ້ເດ້ ໂຕນີ້ເດ້. ໂອ້ ເງິນແບບຊີ້ແຫຼະ ຂ້ອຍຝັນເຫັນເມື່ອຄືນນີ້ ສອງໃບແບບນີ້ເລີຍ. ອັນນັ້ນໂຕຫຍັງໂຕນີ້? ໂອ້ 99 399 ກັບ 825 ພີ່ນ້ອງເອີຍ 825 ກັບ 399 ເດີພີ່ນ້ອງເດີ ມື້ແລງ. ໂອ້ ລະວັງເດີ ຫວດຂຶ້ນໄປໄຟເດ້ພີ່ນ້ອງເອີຍ ກະດານໄຟເດີນ້ອງເດີ. ໂອ້ ໂອ້ ມື້ນັ້ນເຫັນນ້ອງຫົວເພິ່ນກັບນ້ອງອັນ ນ້ອງບຸດມາຊ່ອຍອັນບ່າວເຮີມ ອັນເຮັດຄວາມສະອາດເຮືອນ. ມື້ນີ້ເຫັນນ້ອງສອນກັບນ້ອງເຈືອງ ພີ່ນ້ອງເອີຍ ມື້ນີ້ເນາະ ເພິ່ນມາທຳຄວາມສະອາດຊ່ອຍບ່າວຊຽງ. ໂອ້ ເປັນສີຊົມພູເດ້ ລືມເບິ່ງ ພີ່ນ້ອງເອີຍ ບ້ານອອກສີຊົມພູເນາະ ສີຫວານແຫວວເດີພີ່ນ້ອງເອີຍເນາະ ສີຊົມພູ ສີຊົມພູ. ເອົາໂທ້ ໂອ້ ບາດເຮົາທຳຄວາມສະອາດ ເອົາອີ່ຫຍັງອອກແລ້ວກໍ ໂອ້ ເປັນຕານອນເດ້ພີ່ນ້ອງເດ້. ມາມື້ເຊົ້ານີ້ ບ່າວຈັນເບິ່ງຍັງບໍ່ທັນໄດ້ເປັນແບບນີ້ເນາະ. ອັນນີ້ ໂອ້ຍ ງາມໆໆ. ບາດນີ້ເຮົາປັດເຮົາເກ່ຍ ໂອ້ຍ ມັນມີຫອຍບໍ່ນ້ອງ ອັນນະ? ຫອຍ ໂອ້ ຫົດເອົາຫຼາຍກວ່າເຮົາປຽກ. ເລັກຫອຍ ເນາະ ເລັກຫອຍໄວ້ຈັກຊິອອກນີ້ພີ່ນ້ອງເອີຍເນາະ. ໂອ້ 825 ກັບ 399 ເດີພີ່ນ້ອງ ມື້ແລງ. ໂອ້ຍ ຄັກໆ ພີ່ນ້ອງເອີຍເນາະ. ນ້ອງສອນກັບນ້ອງເຈືອງກໍບໍ່ໄດ້ເມືອເລີຍບໍ່ມື້ນີ້? ໂດຍ. ຢູ່ນີ້ເບິດມື້ເລີຍ? ໂດຍ. ໂອ້ ພີ່ນ້ອງເອີຍ ເອົາ ມີແຕ່ສັກໜ້ອຍນີ້ກໍທຳຄວາມສະອາດແລ້ວ ແລ້ວເມືອຫາອາບນ້ຳອາບທ່າ ທາງບ່າວຊຽງເພິ່ນຊິພາໄປກິນເຂົ້າພີ່ນ້ອງເອີຍເນາະ ເພິ່ນຊິລ້ຽງເນາະ ຈັດຊຸດໃຫຍ່ໃຫ້ວ່າຊັ້ນພີ່ນ້ອງເອີຍເນາະ. ດຽວຕິດຕາມເບິ່ງ ດຽວເພິ່ນຊິພາຜູ້ສາວມາໃຫ້ນ້ອງສອນເລືອກເບິ່ງນຳມື້ນີ້ເນາະ. ມີຜູ້ສາວຈາກບ້ານກະດັບ. ຜົມກໍໄດ້ຕັດ. ໂອ້ຍ ບໍ່ໄປນະ ເອົາກັນຜູ້ສາວນະ. ຮະ? ເຂົາບໍ່ໄປດອກ. ບ້າ ສັງວ່າແຮະເນາະ ແຕ່ກໍມີຜູ້ສາວແລ້ວບໍ່ໄປບໍ່? ເອົາກິລາ. ໂອ້ຍ ມີຮອດຕຸກແກອີ່ຫຍັງພີ່ນ້ອງເນາະ. ເອົາເລືອດຍັງໃສ່ຍົມຫູເຈົ້ານະເນາະ. ນີ້ຢູ່ນີ້ ໂອ້ ເລືອດອອກກໍບໍ່ຮູ້ໂຕບາດນີ້ພີ່ນ້ອງເອີຍ ນ້ອງສອນ. ໃສ່ຫ້ອງໂຕນີ້ເບິ່ງຢູ່ເນາະ ກ້ຽງແລ້ວບໍ່? ເຈົ້ານີ້ຕະຫຼົກເລ່ນເນາະ. ຮະ? ເຮັດໃດ? ໂອ້ ເຈົ້ານີ້ໃຫ້ກູຈັບຫູດ້ວຍ. ບໍ່ແລ້ວ ມັນມີເລືອດອີ່ຫຼີນີ້ເນາະ ເລືອດເລີຍ ເລືອດຍ້ອຍຢູ່. ໂອ້ຍ ມັນກ້າມແລ້ວ ເລືອດອອກ ມັນ ເລືອດອອກກໍບໍ່ຮູ້ໂຕ. ຮະ? ຮະ? ທີ່ໂທເນາະ ງົດງາມເດີພີ່ນ້ອງເອີຍ. ກະສ່ວນໂຕເນາະ ກະນີ້ແຫຼະພີ່ນ້ອງເອີຍເນາະ ທາງພວກເຮົາກະມີໝ່ອງພັກໝ່ອງເຊົາແລ້ວ ສ່ວນຂອງທາງບ່າວຈັນນະພີ່ນ້ອງເອີຍເນາະ. ສ່ວນໝູ່ຄູ່ ບ່າວຍາວ ບ່າວໄລເນາະ ຍັງອີກຫຼາຍຄົນ ບ່າວລຸງໜວດ ພີ່ນ້ອງເອີຍ ທັງເຂົາເວົ້ານິວເວົ້າຫຍັງພຸ້ນແຫຼະເນາະ. ຖ້າວ່າສົມມຸດວ່າເພິ່ນຂຶ້ນມາເນາະ ເພິ່ນບໍ່ມີໝ່ອງຊົນໝ່ອງເຊົາ ກໍສາມາດມາຊົນນຳເຂົາບ່າວຊຽງເພິ່ນໄດ້ຄືກັນເນາະ. ອັນນີ້ທາງເຮົາກໍຖືວ່າລົງໂຕຢູ່ຫັ້ນແຫຼະພີ່ນ້ອງເອີຍເນາະ ໝ່ອງຫຼັບໝ່ອງນອນ. ໂອ້ຍ ກັບເກ້ບໍ່ນະເນາະ? ເອີ ກັບເກ້ຫຼາຍ. ໂອ້ ຫຼາຍແທ້ນີ້ ຫຼາຍຮອດເປັນ 20 ໂຕພຸ້ນ. ໂອ້ ມັນມີລູກເຕັມບ້ານນີ້ເລີຍ ເນາະ. ອໍ ກາງຄືນມານີ້ມັນຊົງຊິຮ້ອງບໍ່ເວົ້າແທ້ນີ້ພີ່ນ້ອງເອີຍ. ໂອ້ ຮ້ອງກຸກໆໆໆລະ. ເອີ ຕາຍຄັກບາດນີ້ ຂ້ອຍຢ້ານແທ້ໆໄດ໋ກັບເກ້ນີ້ ສຽງມັນຮ້ອງນີ້ ເອີຍ ຫຼອນຄືຫຍັງນີ້ ນອນຜູ້ດຽວນີ້ ໂອ້ຍ ໃຄຢູ່ດອກ ບ່າວຊຽງລາວອັນເປັນຊຽງຢູ່ພີ່ນ້ອງເອີຍ ເປັນທິດເປັນຊຽງຢູ່ ລາວມີຄາຖາຢູ່ ລາວບໍ່ຄ່ອຍ ບັກຊຽງ ຊື່ອ້າຍຊຽງ ລາວຊື່ຊຽງ ມັນເກັ່ງຢູ່ດອກ. ລາວບໍ່ຄ່ອຍຢ້ານເລື່ອງພວກນີ້ປານໃດ. ໂດຍ ເພາະວ່າ ເພາະວ່າ ຫົດນ້ຳໃຫ້ມັນເຢັນ. ໂອ້ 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 ມີງວດບໍ່? ໂອ້ ໂອ້ ເຮັດຄັກແນ່ນີ້ຊຸມເຈົ້າກະເນາະ. ໂອ້ ແປນເຕີດດຽວເຫັນຮອດສະຫຼຸປູໂປ່ງເລີຍບາດນີ້ພີ່ນ້ອງເອີຍ. ຕິໂທ ກະເຊົາໄວ້ພີ່ນ້ອງເອີຍເນາະ ເພື່ອມາພັກມາເຊົາ ເພື່ອມາຊົນມາເຊົາ ມັນຈັ່ງບໍ່ຍາກ ເຊົາມຸງຫຼັບມຸງນອນເນາະ. ເຮີ້ຍ ເອົາລົງຍັງກ້ວຍນີ້? ກິນກ້ວຍກ່ອນເນາະ. ນ້ອງເຈືອງ ອັນນີ້ມີຫຍັງນ້ອງເຈືອງ ອັນນີ້ ຊຸມເຈົ້າບໍ່ເອົາຂຶ້ນໄປນີ້? ໂຫ ເທົ່າເບິ່ງໃສ ໂອ້ ກັບເກ້ ຕຸກແກຫຼາຍແທ້ພີ່ນ້ອງເອີຍ. ລູກມັນເນາະ. ໂອ້ ລູກມັນ. ໂອ້ ໂອ້ ອໍ ສອງສາມໂຕນີ້ພີ່ນ້ອງເອີຍ. ສອງ ເກ້ ສາມໂຕຫຼາຍ. ອໍ ໂທ້ ກາງຄືນມາແລ້ວບໍ່ຊຽງເອີຍ. ໄປ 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 ໄປ. ຟັງສຽງກະເກ້ຮ້ອງນີ້ແຫຼະເຈົ້າ. ຂຶ້ນ ຂຶ້ນ ຂຶ້ນ. ລູກຫຼາຍຄັບ. ໃຫ້ມັນອາບນ້ຳ ມັນຮ້ອນຄືກັນ ມັນບໍ່ໄດ້ກິນນ້ຳຄະ. ບໍ່ ຖ້າເຮົາຄົນມາຢູ່ແລ້ວມັນກໍໄປດອກ. ເບິ່ງນີ້ ໃຫ້ມັນ ເຮົາເອົາແມວ ເຮົາເອົາຫຍັງມາໃຫ້ມັນຮ້ອງ ມັນກໍໄປໂລດແຫຼະ. ອັນນີ້ມັນຍັງບໍ່ມີຄົນຢູ່ເດ້. ໂອ້ ນີ້ກໍນ້ອງເພິ່ນ ໂອ້ ເອົາເປັນຄົນສວນເດ້ ເປັນຫຍັງອັນນີ້ ຄັກອີ່ຫຼີ. ເປັນສວນໃນເລື່ອງເລີຍ. ແມ່ນ. ແຕ່ດຽວວ່າບໍ່ແມ່ນຄົນຕົກແຕ່ງ ແປນບໍ່ຕິດເລີຍ. ປ້າລຸງກໍບໍ່ຢາກໄດ້ໄປເຝົ້າຮົ້ວເຝົ້າສວນນີ້ບໍ່ ອັນນີ້ເນາະ. ງານນີ້ຖືວ່າລະອຽດກິບໄດ໋ເພິ່ນເຮັດ ພີ່ນ້ອງເອີຍ. ພໍຈ້າງຢູ່ນີ້ແບບ ເມືອເຮັດຮົ້ວເຮັດສວນຊ່ອຍ. ຂຸດໂລດໄດ້ ຊິເອົາຜັກກາດມາຫວ່ານ. ເອີ ຜັກກາດຕີນໝີມາໃສ່ນີ້ ໂອ້ ເວົ້າໄດ້ນີ້ພີ່ນ້ອງເອີຍ. ເອົາມາຫວ່ານທີ່ນີ້. ພໍໄດ້ກິນແລ້ວເດ້. ຄົດບາດນີ້ ຄັກຢູ່. ໂທ້ ຢາກຊາວຂ້ອຍນະ ຢາກປູກອັນນັ້ນເດ້ ດອກດາວເຮືອງ ເປັນດອກງາມພີ່ນ້ອງເອີຍ. ໄດ້ອັນ ເຄື່ອງເນາະ. ໂອ້ ບໍ່ຊຽງເອີຍເນາະ. ຄຳວ່າຫາມໂຕນີ້ຈັດໄວ້ເຈື່ອໆນີ້ ເອົາລົດແລ່ນເຂົ້າໄປຊົນຢູ່ນີ້ກໍໄດ້ເດ້ນີ້. ມັນຍັງຊິເອົາອອກຢູ່ຫັ້ນ ຈັກມື້ໃດເບິ່ງກ່ອນ. ມັນເປັນໝ່ອງຈອດລົດດີໆນີ້ເອງເດ້ນີ້ພີ່ນ້ອງເອີຍເນາະ. ກາງຄືນມານີ້ ທີວີເພິ່ນບໍ່ໄດ້ເອົາໃຫ້ບໍ່ ບໍ່ຊຽງ? ໃຫ້ກໍບໍ່ເອົາບໍ່? ເອົາເບິ່ງໂທລະສັບພຸ້ນເນາະ. ເຢ້ ນີ້ເນາະ ຈູດທູບບອກເພິ່ນ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ເບິ່ງແລ້ວ. ນີ້ແຫຼະເພິ່ນເວົ້າຊຽງເນາະພີ່ນ້ອງເອີຍ. ເພິ່ນຮຽບຮ້ອຍເບິດແລ້ວ. ໂອ້ຍ ຂ້ອຍບໍ່ໄດ້ ຂ້ອຍບໍ່ໄປໄດ້ ຂ້ອຍໄດ້. ເຮົາບໍ່ຄ່ອຍມັກປານໃດເດ້. ບໍ່ຄ່ອຍ ຂ້ອຍບໍ່ຄ່ອຍບໍ່ໄດ້ ຂ້ອຍບໍ່ຄ່ອຍປານໃດກັບໂຕນີ້. ເລື່ອງຜີສາງນາງໄມ້ນີ້ ຂ້ອຍ ໂອ້ຍ ເອີ່ຍມາຊື່ ຂ້ອຍຍັງຢາກແລ່ນແຫຼະ. ໂອ້ ລະອຽດຄັກອີ່ຫຼີເຮັດນີ້. ຈັກຈ້າງເພິ່ນເທົ່າໃດນີ້ບໍ່ຊຽງ? ໃຫ້ເທົ່າໃດບໍ່? ຮະ? ເທົ່າໃດເຮົາ? ເວົ້າລາຄາກັນໄດ້ບໍ່ນີ້? ມາຊ່ອຍຊື່ນີ້ບໍ່? ມາຊ່ອຍ. ໂອ້ ຕັ້ງກິນຂາດອີ່ຫຼີພີ່ນ້ອງເອີຍເນາະ. ຜູ້ດຽວເຫັນຮອດກາງບ້ານບາດນີ້. ແຕ່ຕອນເຂົ້າມາເຊົ້ານີ້ນັ້ນ ຂ້ອຍ ມືດຄຶ້ມຢູ່ບໍ່? ຢາກແລ່ນປົບແລ້ວ. ວ່າຊຽງວ່າຊວນມາຢູ່ນຳຂ້ອຍໄດ້ລາວວ່າ. ບໍ່ ໂອ້ຍ ວ່າຂ້ອຍ ເອີຍ ວ່າ ຄິດໃນໃຈດອກ. ໂອ້ຍ ວ່າ ເຊືອກຂາວຜູກຄໍດຶງມາກໍບໍ່ມາວ່າ. ມາບໍ່ນີ້ໂລດ ປາດ ມາບໍ່ບັດນີ້? ໂຍ ວ່າ ປ່ຽນໃຈບໍ່ບັດນີ້? ຄືຢູ່ບາດນີ້. ເອີ ມັນປ່ຽນແລ້ວຕິ. ສະໜາມກິລາ ມີແຕ່ປ້າລຸງເພິ່ນກໍມີແຕ່ວ່າ ຢ່າຖິ້ມວ່າຊຽງຢູ່ຄົນດຽວນະ. ເອີ ໂອ້ຍ ເປັນຕາຢູ່ເນາະ ຢູ່ຄົນດຽວນີ້ມັນວັງເວງມາກເລີຍ ທີ່ກວ້າງຂວາງວ່າ. ເອີ ກວ້າງນີ້ງາມດີດິນ. ດີມັນກໍເນາະ ວ່ານະ. ບໍ່ໄດ້ຄິດຍາກເລີຍ ເປັນຄົນແລກເດ້. ແມ່ນ ເຮົາຊິມາຢູ່ນີ້ ເຮົາບໍ່ໄດ້ໃຫ້ໄປເຊົ່າເດ້. ອອກໄປເນາະ ອອກໄປເລີຍ. ມີແຕ່ບ້ານ ເຮືອນຕິດກັນ. ບໍ່ ຂ້ອຍມັກນີ້ ມັກໝາກກົກໝາກກ້ວຍ. ລາວວ່າມັນສຸກນີ້ກິນໄດ້ເລີຍລາວວ່າ. ແມ່ນ ລາວບໍ່ໄດ້ຫ້າມ. ອົບບ່ວງນຳອີກເນາະ. ເອີ ໝາກມ່ວງກັບມ່ວງນ້ອຍນີ້ສຸກກິນໄດ້ເລີຍ. ແລ້ວກໍຫົວສີຂ່າ ຫົວສີໄຄເນາະ. ເອີ ໄດ້ເລີຍເນາະ. ເວົ້າງ່າຍໆແບບບ້ານນະ ເວົ້າງ່າຍເນາະ. ມັນບ້ານ ບ້ານ ບ້ານ ເປັນສວນເພິ່ນປູກໄວ້ ແລ້ວກໍບໍ່ໃຫຍ່ພີ່ນ້ອງເອີຍ ພໍດີຕະເມາະຕະແມະ ເປັນຄອບຄົວ. ໂທ້ ເນາະ ເພິ່ນບໍ່ຂາຍບໍ່ ບໍ່ຊຽງ? ຂາຍຍຸກເບິດເລີຍ ເພິ່ນບໍ່ຂາຍບໍ່? ບໍ່ໄດ້ຖາມບໍ່? ກ້າຖາມແທ້ບໍ່ ກ້າຖາມແທ້. ເອົ້າ ຢ້ານວ່າຖາມ ຖາມລອງເບິ່ງເນາະ. ລ້ານບາດຈັກຊິຢູ່ຫຼືບໍ່? ບໍ່ຢູ່. ໂອ້ ຢ້ານເພິ່ນບໍ່ຂາຍດອກລ້ານບາດ. ເພາະວ່າດິນມັນງາມອີ່ຫຼີເດ້ພີ່ນ້ອງ. 2 ລ້ານບາດ 3 ລ້ານບາດມັນກໍພໍຊື້ແລ້ວນີ້. ໂອ້ ເນາະ. ເອີ ດິນແປງຮຽບຮ້ອຍແລ້ວ. ແຕ່ເວົ້າຕຽງເພິ່ນຊື້ສວນກາເຟຢູ່ພຸ້ນກໍຍັງລ້ານເລີຍ. ໂອ້ ຍັງຄືເກົ່າຢູ່ນີ້ເນາະ. ຄືເກົ່າຢູ່. ເອີ. ໂອ້ ຍັງບໍ່ໄດ້ຟັງເນາະ. ໂອ້ ລືມເດ້ນີ້ພີ່ນ້ອງ ລົດນ້ອງເຈືອງເພິ່ນເດ້ນີ້ເນາະ. ຢ່າບີບຫຼາຍໆ ຈັກໜ້ອຍລາວຊັອກອີກໄດ໋ຫັ້ນ. ນ້ຳມາແລ້ວເນາະ ມີແຕ່ເຮົາກໍເມືອຫາໜຶ້ງເຂົ້າໜຶ້ງນ້ຳໄດ້ໄປ. ພຸ້ນແຫຼະ ບາດນີ້ນ້ຳມາແລ້ວ ກິນເອົາແລ້ວບາດນີ້ ເປີດນ້ຳໄວ້ກ່ອນ. ແມ່ນນະ ໄປ ເມືອໄປ ກະທົກກະທັງເຮົາ ເມືອເປີດກະທົງກະທັງ ເມືອເບິ່ງ ຈັດແຈງແລ້ວກໍຊິໄປນັດໝາຍ ນ້ອງໆເພິ່ນກໍມີແຕ່ເມືອປ່ຽນເສື້ອຜ້າເດີ ອາບນ້ຳອາບທ່າເນາະ. ແຈ້ງບອກ ດຽວຊິໄປບອກຈອງໂຕະໄວ້ຖ້າ ແຕ່ວ່າໄດ້ບໍ່ໄດ້ຈັ່ງໃດ ດຽວຊິໂທບອກເດີ. ໄປ ພໍ້ກັນລະ. ໄປຊະພີ່ນ້ອງ ທາງບ່າວຈັນກໍຂໍໂຕກ່ອນ ຄລິບນີ້ມາຢ້ຽມມາຢາມທີ່ໃໝ່ບ້ານໃໝ່ ບ້ານເຊົ່າຂອງບ່າວຊຽງ ພີ່ນ້ອງເອີຍເນາະ. ກໍຖືວ່າງົດງາມຄັກຫຼາຍພີ່ນ້ອງເອີຍເນາະ ສະອາດສະອ້າງງາມຕາ. ໄປຊະພີ່ນ້ອງເນາະ ຂໍໂຕລາກ່ອນ ຄລິບນີ້ ພົບເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ສະບາຍດີ. ຕັດບໍ່ລຸ້ນນີ້? ຮະ? ຕັດບໍ່? ບໍ່ໄດ້ຕັດລຸ້ນນີ້. ບໍ່ຕັດ.